ລຸກມາໃນເຮືອນຍ່າແຫຼະ ເຮົາຍັງບໍ່ໄດ້ມາແຕ່ວຽກ ເພິ່ນນັ່ງໄຫ້ຢູ່ ນັ່ງໄຫ້ ແຫຼະ ເມຍເຈົ້າບໍ່ໄຫ້? ອັນ ນ້ອງຕຸກ ຕຸກນີ້ເພິ່ນໄຫ້ຢູ່ແຫຼະ ຖາມ ໄຫ້ເຮັດຫຍັງຕຸກ ຄິດຮອດອີມິກບໍ່? ຍ່າຖາມ ບໍ່ແມ່ນ ເຮົາອີ່ຕົນພີ່ອ້າຍ. ອັນວ່າລາວກໍດີກັບເອື້ອຍແຕ່ ປານນັ້ນລາວກໍຍັງກ້ານອກໃຈ. ຜູ້ນີ້ເວົ້ານະ. ແມ່ນ ເພິ່ນເລີຍສົ່ງຮູບນີ້ມາໃຫ້ ເພາະວ່າ ໂອ້ຍ ແລ້ວອັນໂຕນີ້ນະ ເພິ່ນເວົ້າວ່າເຈົ້ານະເປັນຄົນເລີ່ມກ່ອນ ແບບວ່າຕີນ້ອງຕີນຸ່ງ ແມ່ນອີ່ຫຼີບໍ່ນ້ອງຕຸກ? ບໍ່ແມ່ນ. ດ່ານ້ອງດ່ານຸ່ງເໝືອນແບບໝູແບບໝານີ້ ຂ້ອຍເບິ່ງໃນຄລິບນະ. ອ້າວ ກະຖາມເຂົາເບິ່ງຫັ້ນນະ ເປັນອ້າຍ ສົມມຸດວ່າ ປ້າ ເຮົາຊິວ່າ ຕົວເອງກໍເວົ້າເອງ ອ້າຍ ຖ້າມີຫຍັງບໍ່ດີບໍ່ງາມ ເຈົ້າຮ້າຍໂລດເດີ ອັນນີ້ກໍຊ່ຳລູກເຈົ້າເດີ ເພິ່ນເວົ້າເອງເພິ່ນໃດ ຖ້າວ່າຊິເຮັດຫຍັງກໍບໍ່ໃຫ້ເຮົາຮ້າຍ ບໍ່ໃຫ້ເຮົາຫຍັງຈັກດີ້ນີ້ ເປັນໄປບໍ່ໄດ້ໄດ໋ເອີຍ ເຮົາວ່າ. ກົດລອງແດ່ ໃຫ້ລາວເບິ່ງອີກຄລິບໜຶ່ງນີ້ ມັນແບບວ່າ ເພິ່ນເວົ້າວ່າເຈົ້າເວົ້າບໍ່ຕົງປະເດັນນະ ຂໍ້ມູນນະ. ເພິ່ນເວົ້າໃດ? ຂ້ອຍຊິໃຫ້ເບິ່ງອີກຄລິບໜຶ່ງ ມັນມີຢູ່ໃນຄລິບ ແບບ ມີແຕ່ ໂອ້ຍ ພີ່ນ້ອງ ເປີດພາບຂຶ້ນກໍໄດ້ ບຸກມາເຮືອນບ່າວໄລ ນ້ອງກະຕຸກກະຕິກອີກຄັ້ງໜຶ່ງ ພີ່ນ້ອງເອີຍ. ກໍຄືບ່າວໄລເພິ່ນວ່າບໍ່ຍອມໄປເວົ້າຄະດີຄວາມ. ສະບາຍດີນ້ອງກະຕຸກກະຕິກ. ໂດຍ ສະບາຍດີ. ເອົ້າ ຍັງບໍ່ລ້າງໜ້າບໍ່ມື້ນີ້? ລ້າງແລ້ວ. ໜຶ້ງແລ້ວບໍ່ເຂົ້າ? ຮະ? ຄືໜ້າໜຶ້ງແທ້. ເຈັບຄໍ ແມ່ນໄປກິນເບຍຫຼາຍອີກບໍ່? ອັນນີ້ກໍໄດ້. ບໍ່ໄດ້ກິນເບຍ ໄປກິນເຂົ້າ. ເປັນຫຍັງຄືໄຫ້? ໃຜໄຫ້? ບໍ່ໄດ້ໄຫ້ ເປັນຫວັດເປັນໄຂ້. ໂດຍ ໂດຍ ໂດຍ. ຢູ່ກັບຈັກຄົນຄືນນີ້ ໃສນ້ອງນະ? ຫື? ມາບ້ານລະ. ໂອ້ ບ່າວໄລໃສ່ຊຸດຕຽມຊິໄປເຮັດງານຢູ່ໃສຫັ້ນນະ? ບໍ່ໄດ້ໄປເຮັດງານນະ ບໍ່ໄດ້ໄປແລ້ວມື້ນີ້ນະ. ໂອ້ ບໍ່ໄດ້ໄປຊ້ຳ. ໂດຍ ສະບາຍດີເດີ. ໂອ້ ເປັນໃດ ຜູ້ຄົນມາຫຼາຍແລ້ວບໍ່ມື້ນີ້? ຍັງ ມາແຕ່ບ່າວໂອ. ອໍ ວ່າຊິໄປແລ້ວບໍ່ໄດ້ໄປ. ບໍ່ໄດ້ໄປດອກ. ມາ ມານັ່ງຄຸຍກັບຂ້ອຍກ່ອນຈັກເລັກຈັກໜ້ອຍພຸ້ນ ໄປນັ່ງຢູ່ພຸ້ນ ຈັ່ງບໍ່ຝົນຕົກນີ້. ປາດໂທ້ ຂ້ອຍເຫັນໃນຄລິບ ເຈົ້າບໍ່ໄດ້ເບິ່ງແລ້ວບໍ່ ຄລິບເມຍເຈົ້ານະ? ບໍ່. ເອົ້າ ດຽວເອົາໂທລະສັບໄປນຳ. ຄືວ່າບໍ່ເບິ່ງຫັ້ນນະ? ເບິ່ງດູວ່າເຂົາເວົ້າຫຍັງແດ່ນະ ມັນແມ່ນຄວາມຈິງຢູ່ບໍ່ຫັ້ນນະ? ທຳໃຈ. ຮະ? ທຳໃຈ. ບໍ່ນະ ຂ້ອຍຢາກໃຫ້ລາວເບິ່ງວ່າເມຍລາວເວົ້າແມ່ນຄວາມຢູ່ບໍ່ຫັ້ນນະ. ແນວໃດ ເພິ່ນວ່າແນວໃດ? ນັ່ງກ່ອນ ນັ່ງກ່ອນ. ເອົາໃຫ້ເຮົາເບິ່ງ. ເອົາໂທລະສັບມາດູ ກະຕຸກກະຕິກ ຊິໃຫ້ອາລາວເບິ່ງ. ຮະ? ບ່າວຈິດ. ໂອ້ຍ ປຽກ ຕົກແຮງ. ເອີ ນັ່ງ ນັ່ງໂຕະລະ ເຈົ້າອີງຂາເຈົ້າ ບໍ່ນັ່ງອັນນັ້ນກໍໄດ້. ເອົາໂທລະສັບກໍມາໃຫ້ລາວເບິ່ງໂນດ ລາວຊິວ່າແນວໃດ ມັນແມ່ນຢູ່ບໍ່? ຂ້ອຍລະເບິ່ງ ຂ້ອຍຄົ້ນເອງ. ມັນອັນແບບ ຈະຄືອັນ ເບິ່ງເດີ ຊິໃຫ້ເບິ່ງເດີ ມັນແບບໃດແບບໜຶ່ງນະ ດຽວນີ້ນະ. ເພິ່ນລະວ່າຊິເອົາມາຄຸຍກັນ ແຕ່ວ່າເຈົ້າບໍ່ໄປບໍ? ບໍ່ໄປແລ້ວ ມັນເວົ້າຄວາມນັ້ນກະ ມັນບໍ່ແມ່ນເຮົາໜີຈາກລູກຈາກເມຍເອີຍ. ເລື່ອງເພິ່ນວ່າແນວໃດ ເພິ່ນເວົ້າກັບນັ້ນນະ. ເປີດສຽງຂຶ້ນ. ໂອ້ ໂຄສະນາເບິ່ງ ຂວ້າງໂຄສະນາກັນ. ແລ້ວບັດທີນີ້ເນາະ ໃນເລື່ອງຄວາມທີ່ວ່າທາງບ່າວໄລບອກວ່າເຈົ້າໄປມີຜູ້ບ່າວໃໝ່ ນີ້ນ້ອງຊິແກ້ແນວໃດກໍ? ຜູ້ບ່າວໃໝ່ນະ. ໃນເລື່ອງຄຳວ່າເຮົາຕ້ອງມາຫາກັນເວົ້າກັນໄດ້ບາດນີ້ໃດ ເປັນໜ້າເວົ້າກັນ ເປັນໜ້າເວົ້າກັນ. ເວົ້າແນວນີ້ເດີບ່າວເດີ ໂດຍ ນ້ອງໂທຫາເນາະ ທາງເຟສເພິ່ນກໍບລັອກ ດຽວນີ້ນະ. ບໍ່ແມ່ນ ບໍ່ແມ່ນເຈົ້າບລັອກ ແມ່ນບໍ່? ບໍ່ເຄີຍບລັອກ ນ້ອງກຳລັງເຂົ້າໄປເບິ່ງ ເອົ້າ ລາວບລັອກຕິ ອັນນີ້ວ່າ. ລີ່ມຊິຢາກ ເປັນດິນເປັນເຮືອນເດ້ ນ້ອງເວົ້າແນວນີ້ ເວົ້າກັນຈັງໆແລ້ວ ບໍ່ແມ່ນວ່າເປັນດິນເປັນເຮືອນເດ້ ເຈົ້າຊິຂາຍບໍ່? ແລ້ວເພິ່ນເວົ້າວ່າຂາຍ ຂາຍແລ້ວປັນເງິນກັນ ດິນກັບເຮືອນນະ. ເຂົາບໍ່ແມ່ນນ້ອງຊວນປັນບໍ່? ຫື ຕົກລົງໃຜອັນເປັນຜູ້ເວົ້າ? ບໍ່ວ່າຊວນປັນ ມີແຕ່ຖາມວ່າ ດິນກັບເຮືອນນະ ເຈົ້າຊິເຮັດແນວໃດ? ອ້າຍໄລ ດິນກັບເຮືອນນະ ກໍຕາມແຕ່ເຈົ້າ ວ່ານີ້ ວ່ານີ້ນະ ແລ້ວກໍເຮົາເວົ້າວ່າ ຖ້າແມ່ນແບບນັ້ນກະເຈົ້າຊິຂາຍບໍ່? ຢາກຂາຍກໍຂາຍ ບໍ່ຢາກຂາຍກໍຊິຢູ່ ແລ້ວເຮົາວ່າເຈົ້າຢາກຢູ່ກໍຢູ່. ເລື່ອນໄປ. ສະບາຍດີ ສະບາຍດີເດີພີ່ນ້ອງເດີ. ທາງເຟສເພິ່ນກໍບລັອກດຽວນີ້ນະ. ແມ່ນອີ່ຫຼີຢູ່ບໍ່ເລື່ອງນີ້? ບໍ່ເຄີຍບລັອກ. ເວົ້າຕາມຊື່ອ້າຍ ເຮົາ ອັນນັ້ນເຂົາ ເຮົາມາໝົດເຮືອນ ເຮົາເຂົ້າໄປເບິ່ງຫຍັງແລ້ວ ເພິ່ນແຊັດຫຍັງມາ ເພິ່ນບລັອກຖິ້ມເລີຍ. ເພິ່ນບໍ່ເປັນຜູ້ບລັອກ? ເພິ່ນບລັອກກ່ອນ ເວົ້າຕາມຄວາມຈິງ ເພິ່ນບລັອກກ່ອນແຫຼະ ເຮົາຈັ່ງບລັອກບາດນີ້ນະ. ແລ້ວແມ່ນອີ່ຫຼີບໍ່ ເຈົ້າຕີນ້ອງ ຕີນ້ອງຂອງລາວ ລູກຫຼານຂອງລາວສາມຄົນນີ້? ອ້າຍ ເຮົາຢາກເວົ້າແນວຕົວຢ່າງນີ້ນະອ້າຍ ຄັນມັນຜິດນີ້ໂລ ເຮົາບໍ່ເວົ້າບໍ່ຮ້າຍດີ ມັນເປັນໄປບໍ່ໄດ້ລະ ຢູ່ນຳເຮົາໃດ໋. ຟັງເບິ່ງກ່ອນ ເຈົ້າວ່າມັນແມ່ນຢູ່ບໍ່ແບບນີ້? ອ້າຍໄລ ດິນກັບເຮືອນນະ ກໍຕາມແຕ່ເຈົ້າ ວ່ານີ້ ວ່ານີ້ນະ ແລ້ວກໍເຮົາເວົ້າວ່າ ຖ້າແມ່ນແບບນັ້ນກະເຈົ້າຊິຂາຍບໍ່? ຢາກຂາຍກໍຂາຍ ບໍ່ຢາກຂາຍຂ້ອຍກໍຊິຢູ່ນີ້ ແລ້ວເຮົາເວົ້າ ເຈົ້າຢາກຢູ່ກໍຢູ່ ຄະແນນເຈົ້າຢາກຂາຍ ແລ້ວເວົ້າເລື່ອງປັນຕຸກເນາະ ດິນເນາະ ຢ່າງຕູບຕຸກຫັ້ນແຫຼະ ເລື່ອງດິນໂຕນັ້ນເດ້ ເຮົາເລີຍເວົ້າວ່າ ເອົາ ກໍໃຫ້ເຂົາເລີຍແລ້ວ ເພາະວ່າເຈົ້າປັນໃຫ້ນ້ອງເຈົ້າກັບນ້ອງເຮົາແລ້ວ ວ່ານີ້ຫັ້ນນະ ແລ້ວເວົ້າວ່າ ຖ້າແມ່ນວ່າຊິຂາຍກໍປັນກັນດິນນະ. ດຽວນີ້ນະ ມັນບໍ່ຕົກລົງກັນກັບເລື່ອງດິນດຽວນີ້ນະ. ມາເນາະ ເພິ່ນວ່າເພິ່ນບໍ່ໄດ້ມີຜູ້ບ່າວ ເຈົ້າໃສ່ຮ້າຍເພິ່ນ ເພິ່ນເວົ້າ ໄປເບິ່ງຄລິບນີ້ຄືນ. ອ້າຍຄິດແນວໃດ ສົມມຸດວ່າເຮົາເຮັດກັບນ້ອງກັບນຸ່ງນະ ເຮົາຖາມດູ ສົມມຸດວ່າ ອັນນີ້ເຮົາຖາມວ່າແມ່ນນ້ອງເຮົາແທ້ໆບໍ່ ເຮົາຖາມ ກໍບໍ່ແມ່ນ ນ້ອງສາວລາວ. ແມ່ນ ແຕ່ວ່າເຂົາຖາມເຂົາເບິ່ງ ເຂົາວ່າເຂົາເປັນຫຍັງມື້ນະ ເຮົາຍັງບໍ່ໄດ້ເວົ້າ ເພິ່ນວ່າຕຸກມາໃນເຮືອນຍ່າແຫຼະ ເຮົາຍັງບໍ່ໄດ້ມາແຕ່ວຽກ ເພິ່ນນັ່ງໄຫ້ຢູ່ ນັ່ງໄຫ້ ແຫຼະ ເມຍເຈົ້າບໍ່ໄຫ້? ອັນຕຸກນີ້ເພິ່ນໄຫ້ຢູ່ແຫຼະ ຖາມ ໄຫ້ເຮັດຫຍັງຕຸກ ຄິດຮອດອີມິກບໍ່? ຍ່າຖາມ ບໍ່ແມ່ນ ເຮົາອີ່ຕົນພີ່ອ້າຍ. ອັນວ່າລາວກໍດີກັບເອື້ອຍແຕ່ ປານນັ້ນລາວກໍຍັງກ້ານອກໃຈ ຜູ້ນີ້ເວົ້ານະ. ແມ່ນ ເພິ່ນເລີຍສົ່ງຮູບນີ້ມາໃຫ້ ເພາະວ່າ ໂອ້ຍ ແລ້ວອັນໂຕນີ້ນະ ເພິ່ນເວົ້າວ່າເຈົ້ານະເປັນຄົນເລີ່ມກ່ອນ ແບບວ່າຕີນ້ອງຕີນຸ່ງ ແມ່ນອີ່ຫຼີບໍ່ນ້ອງຕຸກ? ບໍ່ແມ່ນ. ດ່ານ້ອງດ່ານຸ່ງເໝືອນແບບໝູແບບໝານີ້ ຂ້ອຍເບິ່ງໃນຄລິບນະ. ອ້າວ ກໍຖາມເຂົາເບິ່ງຫັ້ນນະ ອ້າຍ ສົມມຸດວ່າ ປ້າ ເຮົາຊິວ່າ ຕົວເອງກໍເວົ້າເອງ ອ້າຍ ຖ້າມີຫຍັງບໍ່ດີບໍ່ງາມ ເຈົ້າຮ້າຍໂລດເດີ. ອັນນີ້ກໍຊ່ຳລູກເຈົ້າເດີ ເພິ່ນເວົ້າເອງເພິ່ນໃດ໋. ຖ້າວ່າຊິເຮັດຫຍັງກໍບໍ່ໃຫ້ເຮົາຮ້າຍ ບໍ່ໃຫ້ເຮົາຫຍັງຈັກດີ້ນີ້ ເປັນໄປບໍ່ໄດ້ນາຍເອີຍ ເຮົາວ່າ. ກົດລອງແດ່ ຊິໃຫ້ລາວເບິ່ງອີກຄລິບໜຶ່ງນີ້ ມັນແບບວ່າ ເພິ່ນເວົ້າວ່າເຈົ້າເວົ້າບໍ່ຕົງປະເດັນນະ ຂໍ້ມູນນະ. ເພິ່ນເວົ້າໃດ? ຂ້ອຍຊິໃຫ້ເບິ່ງອີກຄລິບໜຶ່ງ ມັນມີຢູ່ໃນຄລິບ ແບບເຈົ້ານະເປັນຜູ້ສ້າງເລື່ອງນະ ດຽວນີ້ນະ ເພິ່ນເວົ້ານະ. ເພິ່ນນະບໍ່ໄດ້ຢາກປະຜົວຈັກດີ້. ອ້າຍ ຄັນຄືເຮົາຍົກຕົວຢ່າງນະອ້າຍ ຄັນລາວເປັນຜູ້ໃຫຍ່ ພໍ່ລາວມາ ລາວລົງໄປຫາພໍ່ຫາແມ່ ພໍ່ແມ່ລາວກໍຍັງເວົ້າ ລາວລົງໄປຫາພໍ່ແມ່ ແມ່ເອີຍ ດຽວນີ້ຄັນວ່ານ້ອງໄລ່ໜີນະ ອ້າຍໄລ່ນະໄລ່ເຮົາໜີເດ້ແມ່ ເຮົາຊິເມືອໃດແບບນີ້ນະ ສົມມຸດໄປຫາພໍ່ແມ່ຂອງນ້ອງຫັ້ນນະ. ເພິ່ນເວົ້າແບບນັ້ນບໍ່ ຫຼືບໍ່ໄດ້ໄປຫາ? ເພິ່ນບໍ່ໄປຫາ ຖ້າວ່າໄປຫາແລ້ວເພິ່ນເວົ້າວ່າ ອ້າຍໄລ່ນະ ສົມມຸດວ່ານ້ອງໄລ່ໜີນະ ຄືເພິ່ນເວົ້າ ໂດຍ ອ້າຍໄລ່ໄລ່ເຮົາໜີເດ້ແມ່ເອີຍ ດຽວນີ້ນະ ເຮັດແນວໃດ? ຄັນວ່າພໍ່ແມ່ວ່າ ເອີ ເມືອໄປ ໂຕເມືອໂລດ ເຮົາຜິດເດ້ນະອ້າຍ ເຮົາວ່າແມ່ນບໍ່ອ້າຍ? ອັນນີ້ເພິ່ນກໍ ເພິ່ນເວົ້າວ່າເຈົ້ານະເປັນຜູ້ໄລ່ລາວໜີ ດຽວນີ້ນະ. ນີ້ແຫຼະເຮົາເວົ້າ ຟັງຈາກປາກນ້ອງແຕ ບ່າວໄລ່ພູດໄມ່ຕົງປະເດັນ ນັ້ນເດ້ ນີ້. ແລ້ວເຈົ້າເຄີຍຄິດຢູ່ບໍ່ວ່າຊິນອກໃຈລູກໃຈຜົວ ໄປມີຜົວໃໝ່ ເຄີຍຄິດຢູ່ບໍ່? ບໍ່ເຄີຍ. ກັບທີ່ເຮົາກໍບໍ່ເຄີຍຄິດອີກວ່າລາວຊິເຮັດແນວນັ້ນ ບໍ່ເຄີຍ ມີແຕ່ລາວຄິດ. ໂດຍ ໂດຍ ມີແຕ່ລາວເຄີຍບອກວ່າ ເຈົ້າຢ່າມີໃຜໃດ ຫ່ວງຫຼາຍເນາະ. ມີແຕ່ວ່າເວົ້າກັນ ວ່າ ມື້ນີ້ບໍ່ໄດ້ກິນເຂົ້າເລີຍ ບໍ່ໄດ້ກິນເຂົ້າເລີຍ ມື້ວານນີ້ກໍບໍ່ໄດ້ກິນ ລາວກໍ ກິນໜ້ອຍດຽວ ວ່າຢາກອັນນັ້ນ ວ່າຢາກຄືນຢູ່ ເບິ່ງໃນຄລິບຄືນກັບເຈົ້າ ພຽງແຕ່ວ່າຂໍໃຫ້ປັບປ່ຽນຫາກັນ ເພິ່ນວ່າປັບປ່ຽນເລື່ອງໃດ ຂ້ອຍຍັງຢາກຮູ້ຢູ່ດຽວນີ້. ເວົ້າແບບ ມາຟັງເຈົ້າເວົ້າກໍອີກແບບໜຶ່ງ ໄປຟັງຝ່າຍນັ້ນກໍເວົ້າອີກແບບໜຶ່ງ ແບບນີ້ນະ. ເຮົາຢາກໃຫ້ເບິ່ງຕາມຕົວຈິງອ້າຍ. ໜຶ່ງມາ ເຮົາບໍ່ໄດ້ເວົ້າມົ້ວຊົ່ວ ເຮົາມີຮູບພາບແຖມພໍ່ຍ່າສຳຄັນ ມີຫຼັກຖານ. ແມ່ນ ພໍ່ຍ່າໜຶ່ງມານີ້ສຳຄັນ. ພໍ່ຍ່າເຈົ້າວ່າລາວເດັກນ້ອຍບໍ່? ລາວບໍ່ເດັກນ້ອຍເດ້ ພໍ່ຍ່າລາວຜູ້ໃຫຍ່ເນາະ ເອີ້ນລາວພໍ່ຜູ້ໃຫຍ່ ພໍ່ເພິ່ນ ເຮົາກໍນັບຖືເພິ່ນເດ້ ພໍ່ຍ່ານະ. ເພິ່ນກໍເວົ້າວ່າ ພໍ່ກໍເບິ່ງຍາກຢູ່ ແລະ ສອງມາ ເຮົາຖາມວ່າອັນນີ້ນະ ເຮົາຖາມວ່ານ້ອງລາວຫຼືນ້ອງເຮົາ ເຂົາຈະສົງສານເຮົາ ຖາມດ້ວຍ. ນ້ອງຕຸກ ອັນນີ້ນະ ນ້ອງຂອງນ້ອງແຕ. ຮະ ເພິ່ນນີ້ສົ່ງຮູບມາໃຫ້ເຮົາ ເພິ່ນຖາມເພິ່ນເບິ່ງ ເພິ່ນເວົ້າ ເຮົາພາໄປ ເມື່ອຄືນນີ້ເພິ່ນກໍວ່າ ໄປຫຼິ້ນຢູ່ໂຮງຮຽນນະເບິດມື້ອ້າຍເອີຍ. ຕາມທີ່ຂ້ອຍຟັງນີ້ ໃນທິດສະດີ ແລະ ຄວາມຮູ້ສຶກຂອງລູກຜູ້ຊາຍ ອັນນີ້ຂ້ອຍນະ ເຊື່ອເຈົ້າ ຂ້ອຍນະ. ເພາະວ່າຫຍັງ ຜູ້ຍິງໄປລະ ນ້ອງຕຸກເປັນຜູ້ເວົ້າວ່າ ລາວເຊົ່າຫ້ອງກັບລາວນະ ຜູ້ລະຫ້ອງ. ອ້າຍເອີຍ ເຮົາ ຄັນຊັ້ນນະ ເຮົາຕາຍມື້ນີ້ມື້ອື່ນກໍໄດ້ເອີຍ ຄັນເຮົາເວົ້າຄວາມເທັດນະ. ເຮົາເວົ້າເລື່ອງ ມີແຕ່ເລື່ອງອີ່ຫຼີເຮົາເວົ້ານະ. ເຮົານີ້ແພງລູກແພງເມຍຊັ້ນ ເຮົາຖາມແຕ່ເກົ່າເດ້ ຄືເຮົາເວົ້າຫັ້ນແຫຼະ. ເອົາ ນ້ອງຕຸກຢືນຢັນກໍໄດ້ບໍ່ ວ່າແພງຊ່ຳໃດ? ກໍຖາມເບິ່ງ ວ່ານ້ອງຕຸກ ລາວແພງນ້ອງແພງນຸ່ງ ບໍ່ຕ້ອງອັນນັ້ນຕຸກ ລາວບໍ່ໄດ້ດ່າເຈົ້າແບບໝູແບບໝາ ຄືທີ່ວ່າໃນຄລິບຂ້ອຍເບິ່ງບໍ່? ສະແດງວ່າພີ່ອ້າຍເຈົ້ານີ້ຖືກໃສ່ຮ້າຍບໍ່ດຽວນີ້? ຄັນສົມມຸດວ່ານ້ອງໄລນີ້ດ່າ ອັນນ້ອງໆນີ້ຄືຊິບໍ່ຢູ່ນຳ. ເຮົາເວົ້າຕາມຈິງເດ້ ແນວເຮົາຮ້າຍເຮົາກໍຮ້າຍໄດ້ອ້າຍ. ເຈົ້າວ່າເຮົາຊິບໍ່ໃຫ້ເຮົາຮ້າຍອີ່ຫຼີ ມັນເປັນໄປບໍ່ໄດ້ໃດ໋. ມັນຊິເປັນຄົນດີຄົນຫຍັງນຳສັງຄົມມັນຈັ່ງໃດ ເຮົາຖາມແລ້ວອ້າຍ. ຈາກທີ່ຂ້ອຍຟັງນີ້ ຟັງບໍ່ຂຶ້ນເລີຍ ອັນ ນ້ອງແຕເວົ້າບໍ່? ນ້ອງແຕເວົ້ານະ ບໍ່ຂຶ້ນບໍ່ໄດ້ ເພາະວ່າເພິ່ນກໍເວົ້າເອງ ຕຸກ ເຈົ້າເວົ້າຕາມຄວາມຈິງ ເຈົ້າບໍ່ຕ້ອງຢ້ານອ້າຍຮ້າຍອ້າຍຕີ. ເພິ່ນກໍເວົ້າແມ່ນບໍ່ວ່າ ຄັນຊຸມເຈົ້າເຮັດຫຍັງບໍ່ຖືກບໍ່ງາມ ໃຫ້ຮ້າຍໃຫ້ຕີໂລດ. ເຈົ້າເວົ້າ ເພິ່ນລາວເວົ້າເອງແມ່ນບໍ່? ອ້າຍເບິ່ງເອງໄດ້ເດີ ຖ້າວ່າເຈົ້າກໍໃຫ້ເບິ່ງ ໃຫ້ກໍໃຫ້ຄິດເອົາວ່າ ມັນບໍ່ແມ່ນເທົ່າແຕ່ຂ້ອຍນະ ເບິ່ງນີ້ FC ຜູ້ທີ່ຮັກແພງໃນເຈົ້າເບິ່ງທົ່ວໂລກຫັ້ນນະ. ອັນນີ້ນີ້ເຮົາຮັບເປັນລູກຜູ້ຊາຍ ເຮົາກໍບໍ່ປະຕິເສດວ່າເຮົາເຄີຍຕີເຄີຍຫຍັງນ້ອງ ເຄີຍຮ້າຍນ້ອງ. ເຮົາຮ້າຍ ຖ້າວ່ານອນຢູ່ຊື່ເຮົາຊິຮ້າຍ ເຮົາຊິຕີ ເປັນໄປບໍ່ໄດ້ໃດ໋. ເຮັດວຽກເຮັດງານແລ້ວຊິຮ້າຍຊິຕີ ອັນນີ້ສົມມຸດເຂົາເຮັດຜິດອັນຫຍັງເກີນ ຄືມັນມີເລື່ອງມີລາວສຸດກ່ອນກະ ຍົກຕົວຢ່າງອ້າຍ ເຮົາເປັນຄົນດູແລ ສົມມຸດວ່າເຂົາໄປເວົ້ານັ້ນນຳ ເຂົາໄປລັກໄປເລັມເດ້ ໄປເຮັດຫຍັງຂອງຄົນອື່ນມາ ເຂົາຊິໄປຫາບໍ່ພໍ່ຢູ່ບ້ານ ເຂົາມາຫານ້ອງໃດ໋ ເຂົາເອົານ້ອງເປັນພໍ່ໃດ໋. ແມ່ນ ໄປຖາມໂລດແຖວບ້ານນະ ໃຜບໍ່ວ່າພໍ່ ອັນເດັກນ້ອຍນີ້ເນາະ ເຂົາວ່າເປັນພໍ່ເບິດນີ້ນະ ເຂົາບໍ່ໄດ້ເອີ້ນນະ ເຂົາເອີ້ນພໍ່ ພໍ່ໂລດ. ເຂົາຖາມເຂົາບໍ່ໄດ້ວ່າພີ່ອ້າຍໂຕເດ້ ເຂົາກໍວ່າພໍ່ໂຕເດ້ໂລດ. ແຕ່ວ່າມານີ້ເດ້ ເຈົ້າສະຫຼຸບແລ້ວຊິໄດ້ໄປເວົ້າຄວາມຢູ່ບ້ານເຂົາບໍ່ນີ້? ໂອ້ ເຮົາບໍ່ຢາກໄປ ເພາະວ່າຄືເຮົາເວົ້າແຫຼະອ້າຍ ລູກເມຍເປັນຄົນໜີປະເຮົາ ເຮົາຢູ່ໃນເຮືອນນີ້ ຖ້າວ່າຢາກເວົ້າກໍໃຫ້ມາເວົ້າຢູ່ພີ້ ຄັນຊັ້ນເຮົານະ ຄືວ່າເຮົາເປັນຄົນຜິດນະ ເຮົາເວົ້າແບບນີ້ໄດ໋ ໃຫ້ອ້າຍລອງພິຈາລະນາເບິ່ງຫັ້ນນະ ວ່າມັນຊິແມ່ນບໍ່ ຄວາມເຮົາເວົ້າ. ສົມມຸດວ່າເຂົາໜີປະເຮົາ ເຮົາຍັງນຳໄປເວົ້ານຳເຂົາຢູ່ ຖືກແທ້ເຂົາກໍຕ້ອງມາເວົ້າກັບເຮົາໄດ໋ ຖ້າວ່ານະ ຄັນວ່າລູກເມຍຊິກັບຊິຫຍັງມາອີ່ຫຼີນະ. ໃຫ້ອ້າຍຄິດເບິ່ງ ຖ້າ ເບົາລີຄິດວ່າແນວໃດຊະ? ເບົາລີຄິດວ່າແມ່ນຄວາມນ້ອງເພິ່ນນະ. ຫາກເຮົາກໍບໍ່ຂັດຜູ້ໃຫຍ່ ຖ້າວ່າຜູ້ໃຫຍ່ຫຼາຍຄົນເພິ່ນກໍວ່າ ໄປເດີ ໄປເວົ້າໄປລົມກັນ ເຮົາກໍໄປ. ທາງທີ່ດີໃນຄວາມຄິດຂອງຂ້ອຍເດີ ມີແຕ່ວ່າໂທກັນນະ ເອົາຍາດຜູ້ໃຫຍ່ມາເອົາເຮືອນຂອງໄທເຈົ້ານີ້. ໂດຍ ເຮົາວ່າມັນຈັ່ງຊິອັນນັ້ນແດ່ ຕ້ອງແບບນັ້ນ ເພາະວ່າມັນເປັນເຮືອນລວມເດ້ ເຮືອນເມຍແດ່ ເຮືອນເຈົ້າແດ່ເດ້. ໂດຍ ກໍຄືນ້ອງເວົ້າແຫຼະອ້າຍ ບໍ່ວ່າ ໃຜຜິດໃຜຖືກ ຈັ່ງໃຫ້ຜູ້ໃຫຍ່ເພິ່ນຕັດສິນ. ໂດຍ ກໍຄືດຽວນີ້ນະ ຕາມທີ່ນັ້ນນີ້ ຄັນຊິໃຫ້ນ້ອງເພິ່ນເມືອເວົ້າ ບັດນີ້ແລ້ວ ແບບວ່າໃຫ້ນ້ອງເພິ່ນເມືອເວົ້າ ເວົ້າແບບໃດ? ໃຫ້ນ້ອງເພິ່ນເມືອ ມັນເປັນໄລ່ງໍ້ເນາະ ຫຼືວ່າໃຫ້ນ້ອງເພິ່ນນີ້ເມືອນຳຫາຄົນຜິດ ມັນບໍ່ຈຳເປັນໃຫ້ນ້ອງເພິ່ນເມືອ ເພາະວ່າຕ້ອງເອົາການຈັດຕັ້ງເມືອໂລດ ຄັນວ່ານຳຫາຜິດ. ອັນນີ້ນ້ອງເພິ່ນແບບບໍ່ໄດ້ຄິດຫຍັງວ່າຜິດຫຍັງ ມີແຕ່ວ່າຄັນສົມມຸດວ່ານ້ອງແຕນີ້ຢາກປະນີປະນອມກັນ ຍັງຄິດຮັກແພງກັນ ກໍຄືນມາເວົ້າກັນ. ບໍ່ ຄັນສົມມຸດວ່າເຫັນເບົາໄລເວົ້າແບບນີ້ແລ້ວໃນຄລິບເນາະ ຖ້ານ້ອງແຕບໍ່ຜິດບໍ່ແມ່ນອີ່ຫຼີ ໃຫ້ນ້ອງແຕເປັນຜູ້ເວົ້າຈັ່ງຖືກເນາະ. ຖ້ານ້ອງໄລນີ້ເປັນຜູ້ເວົ້າຜິດ ຈັ່ງເອົາຜິດຜູ້ນີ້. ແມ່ນ ເພາະວ່າຜູ້ນີ້ເປັນຜູ້ເລີ່ມອອກຄລິບກ່ອນເດ້ເນາະ. ໂດຍ ຄືນ້ອງຍົກຕົວຢ່າງຕອນເວົ້າ ບໍ່ຢາກເວົ້າຄືນດອກ ແຕ່ວ່າຕອນມີບັນຫາກັບລຸງຫັ້ນນະ ໂດຍ ຂອງອ້າຍເພິ່ນ ມື້ມາ ເຮົາກໍບອກພໍ່ວ່າຫຍັງ ເຮົາເມືອເດ້ພໍ່ເອີຍ ແມ່ນບໍ່ອ້າຍ? ແມ່ນ. ເຮົາບອກພໍ່ຂອງແຕວ່າ ເຮົາເມືອເດ້ພໍ່ເອີຍ ເຮົາກໍຖາມແມ່ເຮົາວ່າ ເຈົ້າເດ້ຊິຢູ່ນຳຄອບຄົວເຈົ້າບໍ່ ຫຼືເຈົ້າຊິເມືອນຳອ້າຍ? ເພິ່ນກໍເມືອນຳເຈົ້າ. ໂດຍ ແບບນີ້ມັນຈັ່ງຊິຖືກ ສົມມຸດວ່າແບບນີ້ ຄືແຕນີ້ຊິບໍ່ຈັກບໍ່ວ່າເຮືອນຂອງ ພໍ່ແມ່ຂອງນ້ອງຜູ້ຊາຍ ຄືໄປຢູ່ກັບ ໄປບອກພໍ່ແມ່ເອີຍ ຄັນສົມມຸດວ່ານ້ອງໄລ່ໜີຄືເວົ້ານີ້ກະ ມັນຖືກ ອ້າຍໄລ່ ໄລ່ເຮົາໜີເດ້ ພໍ່ແມ່ເຮົາຊິເມືອແລ້ວໃດ ມັນຖືກຄວາມເຈົ້າແລ້ວ ຂໍ້ນີ້ ອັນນີ້ມາແຕ່ສະຫວັນກັບຜູ້ ລົງເຮືອນອັນ ແມ່ເພິ່ນ ລຸງມືດພຸ້ນ ລົງເຮືອນພໍ່ເພິ່ນ ແມ່ນ ລົງພຸ້ນແລ້ວກະເອົາລົດມາກາຍເລີຍເຮືອນນີ້. ຄວາມຊື່ ຄັນສົມມຸດວ່າເວົ້າວ່າເຈົ້າໄລ່ໜີກະມາຄອບອ້າຍຄອບນ້ອງກ່ອນຈັ່ງໜີ ຄັນວ່າມັນເປັນຄວາມຈິງ ແມ່ນບໍ່? ເຈົ້າຄອບອ້າຍຄອບນ້ອງ ຄອບພໍ່ຄອບແມ່ ພໍ່ແມ່ກໍຢູ່ເຮືອນນະ ເຈົ້າກໍເວົ້າ ສົມມຸດວ່າ ຖ້າວ່າສົມມຸດຄືເວົ້ານະ ສົມມຸດວ່ານ້ອງໄລ່ໜີອີ່ຫຼີ ກໍຕ້ອງເວົ້າໂລດວ່າ ພໍ່ແມ່ເອີຍ ອັນ ເຮົາຊິເມືອໄດ້ໃດ ໄລ່ເຮົາໜີໃດ. ໂດຍ ມັນຈັ່ງຊິຖືກຕ້ອງ ອັນນີ້ ຖ້າເຮັດຕາມອັນຮີດຄອງເນາະ ຖ້າເວົ້າຕາມຮີດຕາມຄອງ ມັນຄືເຮົາເວົ້າວ່າ ຍົກຕົວຢ່າງຄືເຮົາມານີ້ ເຮົາເມືອໄດ້ພໍ່ເອີຍ ແບບນີ້. ອັນນີ້ນີ້ຖືວ່າ ຖ້າຖາມຝ່າຍນັ້ນແລ້ວມາຖາມຝ່າຍນີ້ ຖາມຝ່າຍນີ້ແລ້ວໄປຖາມຝ່າຍນັ້ນນີ້ ຄືຊິບໍ່ຈົບດອກ. ແມ່ນ ແມ່ນ ອ້າຍ ແມ່ນ. ຕ້ອງເອົາສອງຄົນມານັ່ງລຽນກັນ ຖາມຊ່ອງໆໜ້າ. ນ້ອງຢາກຂໍນຳອ້າຍນະ ຂໍວ່າເປັນຈັ່ງໃດກໍຢ່ານະ ຢາກໃຫ້ມາເວົ້າຢູ່ພີ້. ເຈົ້າບໍ່ຢາກໄປພຸ້ນເນາະ. ມັນ ເອົາ ມັນ ເຈົ້າສະເໜີຂຶ້ນໃຫ້ຜູ້ໃຫຍ່ເຈົ້າໂລດ ຫຼືວ່າ ໂດຍ ພີ່ນ້ອງເຂົາໂລດ. ເພາະວ່າຖ້າມື້ເວົ້າຢູ່ພຸ້ນນີ້ ມັນກະຊິບໍ່ຄືປານໃດ ແມ່ນຄວາມເຈົ້າແລ້ວ. ມັນບໍ່ຄື ເຮົາບໍ່ໄດ້ໜີໄປໃສ ເຮົາຢູ່ເຮືອນເຮົານີ້. ເຮົາໃນຖານະຜູ້ຊາຍ ເຮົາກໍພ້ອມນ້ອງໄລເດີຂ້ອຍ ເພາະວ່າເມຍເປັນຜູ້ໜີປະເຮົາລະ ເຮົາຊິນຳໄປເວົ້າง้ອເມຍ ຫຼືວ່າຖ້າສົມມຸດວ່ານ້ອງໄລນີ້ຕັດສິນໃຈຢາກເອົາຜິດ ຈັ່ງແມ່ນນຳໄປເວົ້າໄດ້ນະ ນຳໄປເວົ້າເອົາຜິດໄດ້ຈັ່ງໃດ. ອັນນີ້ຢາກຄືນຢູ່ເນາະ ແມ່ນ ຢາກຖືກກັນນະ ຕ້ອງເອົາຜູ້ໃຫຍ່ມາເວົ້າຢູ່ເຮືອນພີ້ ເຮືອນກໍເຮືອນເຈົ້າສອງຜົວເມຍນະ ແລ້ວນຳເພິ່ນມາເວົ້າກັນ ວ່າໃຜຜິດໃຜຖືກ ຈັ່ງເອົາຜິດຜູ້ນັ້ນເນາະ ເວົ້າເລີຍ. ແມ່ນ. ອັນນີ້ຄັນສົມມຸດວ່າໃຫ້ເມືອເວົ້າຢູ່ພຸ້ນ ມັນກໍຊິ ເສຍສັກສີ ມັນບໍ່ຄືປານໃດເນາະ ເນາະ ນ້ອງໄລ ເສຍ ບໍ່ ມັນກໍ ບໍ່ເຖິງຂະໜາດນັ້ນ ເວົ້າເລີຍ. ແມ່ນ ແຕ່ວ່າ ຖ້າຜູ້ໃຫຍ່ເພິ່ນວ່າແນວໃດກໍແລ້ວແຕ່ເພິ່ນແລ້ວເນາະ. ຖ້າວ່າ ຟັງເພິ່ນກ່ອນ. ຖ້າວ່າລູກເມຍຍັງຢາກກັບມາອີ່ຫຼີນະ ມາສ້າງຄອບສ້າງຄົວໃໝ່ນຳເຮົາກໍຄືເວົ້າແຫຼະ ຕ້ອງມາພີ້. ຂາດຕົກບົກຜ່ອງບ່ອນໃດ ແຕ່ລະກ້ຳລະຝ່າຍໃຫ້ປັບປ່ຽນຫາກັນ. ແມ່ນ ຕ້ອງມາພີ້ໄດ໋ອ້າຍ. ເບຍລາວກໍບອກວ່າລາວບໍ່ໄດ້ກິນ ແມ່ນອີ່ຫຼີບໍ່ນ້ອງຕຸກ? ກິນ. ກິນ. ໂອ້ຍ ອ້າຍເອີຍ ເຮົານີ້ແຫຼະ ເຮົາເວົ້າບໍ່ແມ່ນຄວາມຈິງ ເຮົາໂດນ ສະແດງວ່າເວົ້າກັບໄປກັບມາເນາະ. ເອົາ ມັນສຳຄັນບ່ອນໃດອ້າຍ? ເອົາບ່ອນນ້ອງສາວແຫຼະ ເພາະວ່າຕຸກລາວກໍບໍ່ແມ່ນ ຄັນນ້ອຍສ່ຳມິກແລ້ວເຮົາກໍຊິບໍ່ຖືແມ່ນບໍ່ອ້າຍ? ແມ່ນ. ສ່ຳຕິກສ່ຳຫຍັງກໍຍັງຢາກເຊື່ອໄດ້ເດ້ ເວົ້າອີ່ຫຼີໄດ໋. ຕຸກນີ້ເປັນເອື້ອຍຕິກບໍ່? ແມ່ນ. ຈັກຄົນກໍໄດ້ນີ້ ສາມບໍ່ຜູ້ນ້ອຍນະ? ສາມ. ສົມມຸດສ່ຳຕຸກນີ້ ໃຜຊິວ່າບໍ່ຮູ້ຈັກທີບຈັກແດນຫຍັງ ສ່ຳຕຸກກໍຮູ້ໝົດແຫຼະ. ໂອ້ ຄົນໃຫຍ່ ເວົ້າສ່ຳນີ້ຊິບໍ່ເຊື່ອບໍ່ ຖ້າມັນເປັນໄປບໍ່ໄດ້. ຖືວ່າຜູ້ນີ້ນະ ຈົນໄຫ້ອີ່ຕົນຂີ້ອາຍ. ເຮົາບໍ່ເຄີຍຄິດອ້າຍວ່າ ອັນ ເລື່ອງມັນ ຄັນຄືລາວເວົ້າວ່າໃສ່ຄວາມຫາ ໃສ່ຮ້າຍ ໃສ່ຫຍັງລູກເມຍນະ ເຮົາທະນຸຖະໜອມມາສ່ຳໃດອ້າຍ ເຮົາຍົກຕົວຢ່າງໃຫ້ຟັງຫັ້ນແຫຼະ ເຮົາເວົ້ານະ ເລື່ອງຄອບຄົວນະ. ເຈົ້ານະດ່າຊຸມລາວສີ່ພີ່ນ້ອງນະ ຊ່ຳໝູຊ່ຳໝາ ຂ້ອຍເບິ່ງໃນຄລິບນະ ຈາກທີ່ນ້ອງແຕເປັນຜູ້ເວົ້ານະ ໃນຄລິບ ລາວເວົ້າເອງເນາະ. ແມ່ນ ແຕ່ວ່າຂ້ອຍກໍບໍ່ຮູ້ມູນຄວາມຈິງມັນເປັນແນວໃດນະ ເພາະວ່າຖ້າເຈົ້າຢູ່ກັນສອງສາມຄົນ ແຕ່ວ່າມາຖາມນ້ອງກະຕຸກ ຜູ້ໃຫຍ່ຜູ້ທີ່ຢູ່ໃນເຫດການ ແລ້ວວ່າແນວໃດນ້ອງ ຕຸກ? ອ້າຍເວົ້ານີ້ຕຸກ ຄັນຊຸມເຈົ້າຢູ່ຊື່ໆນີ້ ເຮັດຖືກຕາມອ້າຍບອກ ຕາມຊຸມເຈົ້ານັ້ນ ອ້າຍຮ້າຍຈະບໍ່ ອ້າຍຄືຮ້າຍຈະບໍ່? ເງິນຄຳອ້າຍໃຫ້ເຈົ້າຢູ່ບໍ່ ອ້າຍຖາມ? ເຮົາເວົ້າຊ່ຳນີ້ແຫຼະອ້າຍ ຄິດເບິ່ງຊ່ຳນີ້ແຫຼະ ເບິ່ງຕາມຄວາມຈິງມັນເຮົານະ. ເມື່ອຄືນກໍລາວກໍໃຫ້. ເວົ້າ ນ້ອງ ທີ່ນ້ອງລາຍຢາກເວົ້ານີ້ກໍຄືແບບວ່າ ຖ້ານ້ອງໆເພິ່ນໄປຂີ້ລັກຂີ້ເລັມ ບໍ່ຢາກໃຫ້ເຮັດ ກໍມີການຮ້າຍ ແມ່ນ ການຫຍັງ ຄືຍົກຕົວຢ່າງຊຸດກ່ອນອ້າຍ ກໍມີອ້າຍອຳເດ້ ຮູ້ຈັກລາວອ້າຍ ອ້າຍອຳໄປນວນເດ້ຢູ່ນີ້. ໂອ້ ຢູ່ພຸ້ນນະ. ແມ່ນ ເພິ່ນກໍມີລູກຜູ້ໜຶ່ງ ມີລູກຜູ້ໜຶ່ງ ແລ້ວບັດລູກເພິ່ນຜູ້ຊື່ແບັງນະ ບັດຢືມເງິນຕຸກຕິກ. ໂດຍ. ຢືມເງິນຕຸກຕິກແລ້ວບໍ່ຄືນແລ້ວ ເວົ້າກັນ ບາດນີ້ເຂົາກໍມາຫານ້ອງພີ້ແຫຼະ ເຂົາບໍ່ໄດ້ວ່າໃດບາດນີ້ນະ ເຂົາກໍບໍ່ໄດ້ວ່າໄດ້ໄປຫາຜູ້ອື່ນນະ. ສົມມຸດວ່າເຮັດຫຍັງ ສົມມຸດຄືເວົ້າໄປປິດໝາກໄມ້ໝາກຕອກເຂົາບໍ່ ໄລເອີຍ ເບິ່ງແດ່ເດີ ອັນລູກໂຕນະ ຫັ້ນ. ເວົ້າງ່າຍໆ ເຈົ້ານະເປັນຜູ້ປົກຄອງ ຜູ້ດູແລນ້ອງນຸ່ງຊ່ຳລູກເນາະ. ມັນຊິບໍ່ໃຫ້ເຮົາປົກຄອງໄປໃສອ້າຍ ເຮົາລ້ຽງແຕ່ນ້ອຍອ້າຍ ຄັນຊິວ່າບໍ່ໃຫ້ເຮົາເວົ້າ ເຮົາຮ້າຍຈັ່ງນີ້ ມັນເປັນໄປບໍ່ໄດ້ນະອ້າຍເອີຍ. ແມ່ນແຫຼະ. ມັນຊິເປັນຄົນດີໄດ້ຈັ່ງໃດ ເຮົາຖາມ ຊິຮູ້ຈັກເຮັດວຽກເຮັດງານບໍ່ຊະ? ໄປເຮັດຜິດມາກໍຕ້ອງຮ້າຍແລ້ວນ້ອງ. ແມ່ນ. ຫຼືວ່າຊ່ຳລູກໂຕເອງນະ. ຍົກຕົວຢ່າງຄືແບບວ່າ ເວົ້າງ່າຍໆ ເຮົາດູແລໄປ ເຮົາເປັນຜູ້ລ້ຽງເນາະ ລູກເຮົາ. ແນວໃດມັນບໍ່ສົມມາພາຄວນກໍໄດ້ຮ້າຍໄດ້ເວົ້າເອົາ. ໄປເບິ່ງໂລດ ອັນໃນອັນບົດບັນທຶກອັນຮັບມາຢູ່ບ້ານນີ້ ເຂົາກໍຂຽນໂລດ ຮັບຜິດຊອບຜູ້ໃດຜູ້ໃດ ເຂົາກໍວ່າໂລດ ເຂົາບໍ່ໄດ້ວ່າໄດ້ໃຫ້ພໍ່ຈ່ອຍເດີມາເບິ່ງມາຫຍັງ ເຂົາບໍ່ໄດ້ວ່າເດ້ ເຂົາກໍວ່າໃຫ້ເຈົ້າເດີເປັນພໍ່ເປັນແມ່ເຂົາ. ຜູ້ປົກຄອງເນາະ. ແມ່ນ ເປັນຜູ້ປົກຄອງ ຜິດຖືກຫຍັງລະເຈົ້າໃດ ຊິໄປຫາໃຜຊະ ເຂົາມາຢູ່ນຳເຮົາ ຊິໄປຫາອັນຜູ້ອື່ນ ມັນຊິເປັນໄປໄດ້ບໍ່ຊະ ໃຜຊິຮັບ? ໂດຍ. ເຮົາຮ້າຍບໍ່ ເຮົາຍອມຮັບ ເຮົາຮັບອີ່ຫຼີ ເຮົາຍອມຮັບ ເຮົາຮ້າຍ ຖ້າວ່າເຮັດແນວບໍ່ຖືກບໍ່ຕ້ອງ ຄັນວ່າຊິໃຫ້ເຮັດວຽກເຮັດງານຢູ່ນີ້ ເຮັດດີໆ ທຸກສິ່ງທຸກຢ່າງ ຊິໃຫ້ເຮົາໄປດ່າໝູດ່າໝາ ເຮົາບໍ່ຮ້າຍເດັດຂາດ ຖາມໂລດເຂົານະ ເງິນຄຳເຮົາໃຫ້ເຂົາ. ແມ່ນ ສິ່ງທີ່ເຈົ້າເວົ້າມານີ້ມັນມີເຫດຜົນ ເຫດຜົນເພາະວ່າໃດ ເພາະວ່ານ້ອງນີ້ຢູ່ຂ້າງເຈົ້າ. ໂດຍ. ແລະນ້ອງແຕນັ້ນ ນ້ອງລາວນັ້ນບໍ່ໄດ້ຢູ່ຂ້າງລາວ ເພາະວ່າກັບມີນ້ຳໜັກ ເຈົ້າເວົ້ານະມີນ້ຳໜັກກວ່າລາວເວົ້າ. ເພາະວ່ານ້ຳໜັກລາວເວົ້າເໝືອນກັບ ອັນນີ້ກໍເວົ້າ ຂໍອະນຸຍາດນຳ ຈາກທີ່ຄວາມຮູ້ສຶກແລະເບິ່ງເຫັນນີ້ ຂ້ອຍຟັງບໍ່ຂຶ້ນ ບໍ່ຂຶ້ນຍ້ອນແບບໃດ ຍ້ອນກໍຄືເວົ້າແກ້ຕົວໂຄມໄປຫັ້ນນະ ແຕ່ວ່າມູນຄວາມຈິງຂ້ອຍຢາກຮູ້ວ່າມື້ນີ້ນະຊິໄດ້ເວົ້າກັນຢູ່ບໍ່ຫັ້ນນະ. ກໍຍັງນ້ອງປຶກສາກັບບ່າວຈິດແລ້ວ ເພິ່ນກໍວ່າຊິໄປຫາເບິ່ງອີກເທື່ອໜຶ່ງ. ຄັນຖ້າວ່າຊິເວົ້າກັນອີ່ຫຼີກໍນ້ອງກໍເວົ້ານະ ນ້ອງກໍບໍ່ໜີດອກ ຄວາມຈິງຄືຄວາມຈິງ. ໂດຍ. ເວົ້າໃຫ້ມັນແລ້ວເນາະ. ເວົ້າໃຫ້ມັນແລ້ວ ສົມມຸດວ່າເພິ່ນວ່າແນວໃດ ກັບຄືນບໍ່ ເພິ່ນກໍຊິປ່ຽນຊິແປງໃຫ້ນ້ອງບໍ່? ກໍຖືວ່າກັບຄືນເນາະ. ມີສິດຢູ່ ຖ້າວ່າໃຫ້ມາເວົ້າພີ້ ໂອ້ຍ ຂ້ອຍບໍ່ເມືອໄດ້ຄືກັນນີ້ກໍຢູ່ ມັນກໍຊິຈັກຊິວ່າໃດແຫຼະນ້ອງກະ. ກໍບໍ່ຈັກແນວຕໍ່ແລ້ວເນາະ. ບໍ່ຈັກຄືກັນແຫຼະ ຄັນສົມມຸດວ່າລາວບໍ່ຍອມມາຢູ່ນຳກໍຈຳເປັນເນາະ. ແມ່ນ ກໍຄືວ່າ ຄັນວ່າຊິເມືອຢູ່ພຸ້ນ ນີ້ອ້າຍ ຖ້າວ່າລາວວ່າຈັ່ງໃດ ລາວກໍຊິບໍ່ຢູ່ແລ້ວ ລາວຊິບໍ່ມາແລ້ວນະ ກໍຄືວ່ານ້ອງກໍຢາກໃຫ້ມັນຈົບຄັກແນ່ນະ. ສົມມຸດວ່າຈັກໜ້ອຍວ່າ ເວົ້າສົມມຸດນະ ສົມມຸດວ່າບາງເທື່ອແບບນ້ອງກັບລົມຜູ້ໃໝ່ ບັດເຫັນໄປກັບຜູ້ໃໝ່ ບັດຫັ້ນເດ້ ເພາະວ່າມັນໄປກັບຜູ້ສາວຫັ້ນ ເພາະວ່ານີ້ນະອ້າຍ ສົມມຸດວ່າເຮົາຄືກັນ ສົມມຸດວ່າມັນຍັງບໍ່ຈົບບໍ່ສິ້ນກັນເດ້ຊະ ເຮົາເຫັນໄປກັບຜູ້ບ່າວຫັ້ນເດ້ ໃສວ່າບໍ່ມີ ເພາະວ່າມັນແບບນັ້ນໄດ໋ບາດນີ້. ມັນແນວນັ້ນແຫຼະ. ເຮົາຕ້ອງເວົ້າດຽວນີ້ ເຮົາເວົ້າ ຄັນວ່າຊິຄືນກໍ ຢາກເວົ້າໃຫ້ມັນຈົບ. ໂດຍ ຄັນວ່າຊິຄືນຫາກັນຊະ ສ້າງຄອບສ້າງຄົວກໍຄືນ ຄັນວ່າຢາກຈົບຫຍັງໆ ກໍຄືໃຫ້ມັນຈົບ ມັນຂາດໄປໂລດ ໃຜຢາກເຮັດຫຍັງກໍເຮັດ ບາດນີ້ນະ ບໍ່ມີກ່ຽວຂ້ອງກັນເລີຍນະ. ເຮົາເວົ້າສອງແນວນະ ເຮົາເວົ້າແນວນີ້. ຕາເມື່ອຍໃຈນຳເນາະ ອັນນີ້ກໍໄດ້. ຄືມັນມີເຫດຜົນນະເນາະ. ມີແຕ່ວ່າໃຫ້ນ້ອງແຕແທ້ມາພີ້ ຄັນວ່າບ່າວໄລບໍ່ຍອມເມືອ ຄັນວ່າ ຊັ້ນມັນບໍ່ຈົບໄດ້ເລື່ອງລາວນະ. ຄັນວ່າລາວບໍ່ຢາກມາເຮືອນເຮົາກໍ ບໍ່ແມ່ນເຮືອນເຈົ້ານະ ເຮືອນລາວພ້ອມ ເຮືອນເຈົ້າພ້ອມນະ. ເຮົາເວົ້າຍົກຕົວຢ່າງ ສົມມຸດວ່າ ຄືວ່າລາວບໍ່ຢາກມານີ້ວ່າຊັ້ນຊະ ຄັນລາວບໍ່ຢາກມານີ້ແຫຼະ ເຮືອນໃນບ້ານຫ້ອງການນັ້ນກໍໄດ້ ເວົ້າກັນນະ ບໍ່ຍາກ ຫຼືວ່າເວົ້າງ່າຍໆ ຄັນວ່າຢາກໃຫ້ມັນຈົບງ່າຍໆ ກໍຢູ່ນີ້ແຫຼະອ້າຍ. ຢູ່ນີ້ແຫຼະ. ເຮືອນຊານຕົວເອງແທ້ໆນີ້ນະ ຄັນວ່າຢາກໃຫ້ມັນຈົບມັນສ້ຽງແທ້ໆກໍໄດ້ ຫຼືວ່າຊິ ຄັນວ່າຢາກຄືນຢາກຖືກກັນຫັ້ນນະ. ແມ່ນໆໆ. ຕ້ອງເວົ້າຢູ່ນີ້ ຄັນໄປເວົ້າເຮືອນໃນບ້ານມັນເປັນຄວາມແລ້ວນະ ເປັນຂໍ້ເປັນຄວາມແລ້ວ. ຄັນວ່າຢາກໃຫ້ມັນ ເຮົາຍົກຕົວຢ່າງຄືວ່າ ຄັນວ່າຢາກໃຫ້ມັນງ່າຍກໍຄືຢູ່ນີ້ແຫຼະ ນີ້ກໍເຮືອນລາວ ເຮືອນເຮົາ ເຮືອນນ້ອງເຮືອນນຸ່ງນະ ເວົ້າງ່າຍເຮືອນລວມໄປ ເວົ້າງ່າຍໆກະ. ອັນນີ້ເຮືອນຄອບຄົວເນາະ. ແມ່ນ ຄອບຄົວໃຜ. ແລ້ວນ້ອງໆເດັກນ້ອຍແຮງນະ ຢູ່ໃສດຽວນີ້ນະ? ຢູ່ນຳລາວ. ໂອ້ ຢູ່ພຸ້ນ. ແມ່ນ ບໍ່ຕິເຂົາດອກ ເດັກນ້ອຍນັ້ນນະ ເຂົາເອົາໄປ ເຂົາໄປໃສເຂົາກໍໄປດອກ. ຄົນນ້ອຍເນາະ. ແມ່ນ. ໄປຢູ່ນຳພໍ່ເຂົາກໍໂອເຄແລ້ວ. ຖືວ່າໄດ້ຟັງ ຂ້ອຍໄດ້ຟັງລາວເວົ້າ ຂ້ອຍຍັງຈຸກໃນໃຈວ່າ ເມຍລາວເຄີຍເວົ້າວ່າຊິໄປຫາເອົາຜົວໃໝ່ໃຫ້ມັນໄດ້ດີກວ່າເຈົ້າ ລາງເທື່ອດີກວ່າເຈົ້າ. ອ້າຍບໍ່ໄດ້ຖາມບໍ່ເຈົ້າຕົວນີ້? ຂ້ອຍກໍບໍ່ໄດ້ເບິ່ງຄລິບມັນຈົບ ໜ້າຊິເວົ້າຢູ່ ຂ້ອຍກໍບໍ່ໄດ້ຖາມລາວອີກ ຍັງບໍ່ເຫັນສາວແຕເລີຍຂ້ອຍນະ. ເຈົ້າບໍ່ໄດ້ເຂົ້າໄປບໍ່? ບໍ່ ກາຍມາພີ້ເລີຍ. ເພິ່ນໄປເຊໂນແລ້ວບໍ່ມື້ນີ້? ໄປເຊໂນອີກແລ້ວບໍ່ດຽວນີ້? ບໍ່ຮູ້. ວານນີ້ກໍໄປເຊໂນ ມື້ນີ້ກໍວ່າໄປເຊໂນ ໄປຫຍັງເຊໂນ? ໄປຫຍັງກະດັກກະດໍແທ້ເນາະ. ເບິ່ງແບບນັ້ນລະອ້າຍ ເບິ່ງເອົາ. ມີຫຍັງຢູ່ເຊໂນນະຫັ້ນນະ? ມີຫຍັງຢູ່ເຊໂນ ກໍໄປຊື້ສົ້ງເສື້ອບໍ່? ມີແຕ່ຫ້ອງພັກຫັ້ນແຫຼ້ວເຊໂນ. ໃຫ້ອ້າຍເບິ່ງເອົາໂຕນີ້ລະອ້າຍ ຫຼືວ່າເບິ່ງ ຖ້າວ່າຜູ້ໃຫຍ່ຕັດສິນວ່າເຮົານີ້ ນ້ອງນີ້ຜິດອີ່ຫຼີ ຜິດລູກຜິດເມຍອີ່ຫຼີ ເຮົາກໍຊິຍອມຮັບເອົາຊະ ຖ້າວ່າເພິ່ນວ່າໃຫ້ເບິ່ງຕາມຄວາມຈິງ ແຕ່ວ່າເພິ່ນວ່າຄັນວ່າຜິດ ເຮົາຜິດນະ. ຖ້າວ່າເຈົ້າຜິດນະ. ແມ່ນ ຖ້າເພິ່ນວ່າຊ່ຳນີ້ຍັງວ່າເຮົາຜິດ ກໍເຮົາກໍຊິຍອມຮັບເອົານະ.